ມາຊ່ອຍງານ ພີ່ນ້ອງເອີຍ ມາເບິ່ງບັນຍາກາດ ທັກທາຍສະບາຍດີຍາມແລງ ບັນຍາກາດເຮືອນງານດອງງານແຕ່ງພີ່ນ້ອງ ເຮືອນ ຕອນນີ້ເຮົາກຳລັງຍາມມາແລງ ເຮົາມາເຮັດຢູ່ເຮັດກິນໄວ້ເນາະ ຢູ່ເຮືອນຍ່າ ເຮືອນຍ່າດວງ ປູ່ມີ ເປັນນ້ອງຊາຍຂອງປູ່ທອນ ຜູ້ແຕ່ງດອງກໍຈະເປັນຫຼານສາວ ເປັນຫຼານ ເປັນລູກສາວ ເປັນຫຼານ ເປັນລູກສາວຂອງລູກ ສາວເອັມ ຫຼານເອັມ ນ້ອງສາວເອັມ ຕອນນີ້ເພິ່ນກໍກຳລັງ ໂຕະຕັ່ງ ຫຼືວ່າເຕັນ ເພິ່ນກໍເອົາມາເຕັມເບິດແລ້ວພີ່ນ້ອງເອີຍ ງາມໆ ດຽວສາວສຸມີຊິຖ່າຍໃຫ້ເບິ່ງເນາະ ພຸ້ນນະ ຫຼູຫຼາໝາເຫົ່າເລີຍເດ້ ແຕ່ຈັກຊິເທົ່າໃດ ສາວໆ ຊິໄປໃສ? ນ້ອງເມກັບນ້ອງປໍ ນ້ອງປໍກໍຈະເປັນນ້ອງສາວຂອງເຈົ້າສາວມື້ອື່ນນີ້ແຫຼະ ນ້ອງເມກໍລູກລຸງກາກ ເພິ່ນໄປເອົາຫອມບໍ່? ປ້າດ ຫຍັງຕອດ ໂອ້ຍ ແມງໄມ້ພີ່ນ້ອງເອີຍ ງານແຕ່ງຂອງຫຼານສາວມື້ອື່ນນີ້ພີ່ນ້ອງເອີຍ ເປັນຫຼານ ເປັນຫຼານ ເປັນເຫຼນ ເປັນເຫຼນຂອງປູ່ທອນແລ້ວບາດນີ້ ເບິ່ງນ້ອງດາວມາ ຊິຍ່າງໄປໃສ? ສະບາຍດີພີ່ນ້ອງ ນ້ອງດາວເພິ່ນຢ້ານດຳ ເພິ່ນໃສ່ເສື້ອແຂນຍາວຈົນຫຸ້ມຄໍ. ໂອ້ຍ ໃສ່ຕັ້ງແຕ່ ມື້ອື່ນຈັ່ງຊິງາມພີ່ນ້ອງເອີຍ ມື້ນີ້ບໍ່ທັນງາມດອກ. ລໍດູ ພรุ่ງນີ້เราจะแปลงร่าง ເອີ ມື້ອື່ນຈະແປງຮ່າງ. ເອີ ດຽວນະ ເອື້ອຍຊິເກັບພາບບັນຍາກາດ ແຕ່ວ່າກ້ອງສາວສຸມີຊິບໍ່ງາມປານໃດ ເບິ່ງ ເປີດ ເອີ ເດັກໆເຂົາກໍຫຼິ້ນ ເດັກນ້ອຍເຂົາຫຼິ້ນ ດຽວນີ້ບັກໃຫຍ່ກອກໃຫຍ່ໂກ້ ຫຼິ້ນບັກນອນບັກແນນ. ປ້າ ອັນນີ້ຈະເປັນ ບໍ່ໄດ້ຖືກໆເດ້ອັນນີ້ນະ ສຸກສັນວັນວິວາ ທ້າວຕະວັນ ໂອ້ ນ້ອງຕະວັນບໍ່ນີ້? ເອີ ກັບນາງເອັມມະນີ ເອັມມະນີ ເອົ້າ ອັນ 2026 ອີ່ຫຍັງຄືຫຼຸດແລ້ວຫັ້ນນະສູ ເອີ ໃຜມາຊູ ໃຜຊູນມາຫາເລັກເດັກແດງ ຂະໜົມຜູ້ໃດລູກຫຼານ ໃຫ້ແມ່ຊີມນຳແດ່ ເຂົາເຈົ້າເອົາກາວມາຕິດ ຂະໜົມໃຜນີ້ນະ ເອົາມາແຕ່ໃສ? ຫຼຸດແລ້ວ ຫຼຸດເອງ ອັນນີ້ນະ ເບິ່ງໂຊມັນຢູ່ໃນ ມີຫຍັງໃສ່ ອັນນີ້ຫຼຸດລົງເບິດແລ້ວ ອັນນີ້ກໍແມ່ນໄດ້ຢູ່ໃນນີ້ນີ້ເດ້ ເອີ ມາຫຼິ້ນໃນນີ້ບໍ່ຈັກ ຫຼຸດເບິດເລີຍ ດອກໄມ້ກໍຫຼຸດ ຄິວຕໍ່ໄປກໍຈະເປັນນ້ອງດາວ ນ້ອງດາວກໍຈະຖ່າຍແບບນີ້ແຫຼະ ໃຜຊິມາແຕ່ງເອົາເນາະ ກັບພີ່ດອນບໍ່ຈັກ ປີໜ້າ ນີ້ເດ້ ໂສມໜ້າເຈົ້າສາວ ເຈົ້າບ່າວເຈົ້າສາວ ກັບເຈົ້າບ່າວ ຫຼານສາວຄົນສວຍ ນ້ອງເອັມ ເປັນຫຼານເຮົາເລີຍເນາະ ເປັນເຫຼນພໍ່ໃຫຍ່ທອນ ຫຼານ ຮະ ປະຈິຫຼານ ເອີ ແມ່ນ ຫຼານກະ ເອີ ອາແດງນະເປັນຫຼານ ເປັນລູກຂອງລູກລູກ ເອີ ເປັນລູກຂອງລູກລູກ ເປັນລູກ ອາແດງນະເປັນຫຼານ ເປັນລູກຂອງລູກຂອງລູກ ເອີຍ ອາແດງ ເອີ ອາແດງນະເປັນຫຼານ ອັນນີ້ກໍເປັນຫຼານເຮົາ ເອີ ເປັນຫຼານເຮົາ ເອີ ເປັນຫຼານອາປື ອັນນີ້ນະ ເຂົາຊິເອີ້ນປ້າ ເຂົາເອີ້ນປ້າບໍ່? ເຂົາເອີ້ນປ້າແລ້ວ ແມ່ກໍເອີ້ນອະໄລອີກ ເອີ ປ້າປືເອີຍ ເອີ ເຂົາກໍເອີ້ນປ້ານຳຫັ້ນແຫຼະ ເຖົ້າແລ້ວ ໄປເບິ່ງບໍ່ຢູ່ໃນ ເບິ່ງໄປ ໂອ້ ໂຄມໄຟກໍສະບັດງາມແທ້ອັນນີ້ນະ ຊຸມເຈົ້າແມ່ນຫຍັງເນາະ ອັນນີ້ ປາດ ບ່າວເທບໄທ ເປີ ງານແຕ່ງ ຫຼືຊິເປັນງານສະໜາມເດັກຫຼິ້ນອັນນີ້ນະ ນ້ອງມະນາວຄືບໍ່ໄປຫຼິ້ນນຳເຂົາໂລດ ເທບໄທກໍຫຼິ້ນນຳເຂົາເປັນບໍ່ດຽວນີ້ນະ ຊິບໍ່ໄດ້ອາບນ້ຳອີກຮອບສອງບໍ່ລູກ? ດຽວຊິພາພີ່ນ້ອງເຂົ້າໄປເບິ່ງອັນພາຍໃນອີກພີ່ນ້ອງເອີຍ ບັນຍາກາດໃນງານກໍຈະຄຶກຄື້ນ ໃຫຍ່ ຫຼູຫຼາ ໝາເຫົ່າ ແລ້ວກໍຈະມີເຮັດຢູ່ເຮັດກິນ ຕອນນີ້ກຳລັງເຮັດເຂົ້າປຸ້ນ ຊອຍຊີ້ນ ເຮັດເຂົ້າປຸ້ນພີ່ນ້ອງເອີຍ ດຽວພາເລາະພາຊົມກ່ອນ ເຂົ້າໄປໄດ້ໄໝ? ອັນນີ້ພາຍໃນ ໃນບ້ານ ໝ່ອງສູ່ຂວັນ ມັນຈະເປັນບ່ອນສູ່ຂວັນຫັ້ນນະພີ່ນ້ອງ ປາດໂທ້ ຄື່ອງສົມມາອັນນະ. ຖ່າຍຄລິບໃຫ້ປ້າລຸງເບິ່ງກ່ອນ. ປາດໂທ້ ມື້ອື່ນກໍຈະນັ່ງສູ່ຂວັນໝ່ອງນີ້. ໂອ້ຍ ເສຍດາຍເຮົາບໍ່ໄດ້ຢູ່ ມື້ອື່ນໄປງານຕອນເຊົ້າ. ຍາມມື້ແລງຄືຈະມາ ຍາມມື້ແລງຈັ່ງມາ ບໍ່ເຫັນທີ່ສູ່ຂວັນ. ເກັບພາບບັນຍາກາດດີໆແດ່ເດີ. ເອົາເບິ່ງ ອັນນີ້ຈະເປັນເຄື່ອງສົມມາ ເພາະວ່າເຮົາຈະເປັນຝ່າຍເຈົ້າສາວ ກໍຈະໄດ້ມີຕຽມເຄື່ອງສົມມາໄວ້ເນາະ. ອໍ ມີແຕ່ເສື້ອ ສົມມາປູ່ຍ່າ ມີແຕ່ເສື້ອ ມີແຕ່ຮູບນາງອັນໜູດີເດ້ນີ້ເນາະ. ຮູບໜູດີຫຼາຍກວ່າໝູ່ນີ້ ຮອບເບິດເຮືອນ. ປ້າ ມີແຕ່ໜູດີຢ່າງ ມີເບິດສຸທ່າ. ເປັນຫຍັງລູກ? ມີແຕ່ຮູບນ້ອງໜູດີກັບແມ່ເພິ່ນ. ຕອນນັ້ນ ນີ້ ເພິ່ນຕອນນັ້ນ ອັນນີ້ແມ່ເຈົ້າສາວ ແມ່ເຈົ້າສາວ ອາແດງ. ອັນນີ້ຈະເປັນແມ່ເຈົ້າສາວ ໜ້າກ່ອນ ໜ້າປັດຈຸບັນນີ້. ເອີ ໜ້າປັດຈຸບັນໃນໃສ ໜ້ານີ້ ເອີ ໜ້າແຕ່ ຄືດຽວນີ້ຕອນນີ້ ເອີ ນີ້ໜ້າປັດຈຸບັນ. ອັນນີ້ຈະເປັນແມ່ເຈົ້າສາວ. ງານແຕ່ງພรุ่ງນີ້ກໍຈະເປັນ ງານໃຫຍ່ ແຕ່ງລູກສາວ. ເບິ່ງໂຕະເບິ່ງຕັ່ງນະ ຍັງບໍ່ທັນໄດ້ເຄິ່ງ ຍັງບໍ່ທັນໄດ້ວາງ. ວ່າຊິວາງໄປໃສບັດນີ້ ໂຕະຕັ່ງເຮົານະບໍ? ຫຶ? ມັນຊິວາງໝ່ອງໃດ? ອັນນີ້ເຂົ້າມານີ້ ບັດລຳວົງອະຢູ່ໃສບາດນີ້? ເຮົາໄປຕັ້ງຢູ່ໃສຕູ້ລຳວົງລຳເວງ? ແຕ່ເກົ່ານະລຳວົງນະຢູ່ພຸ້ນ ຕັ້ງຢູ່ພຸ້ນ ແຕ່ເກົ່ານະລຳວົງຊຸມເຮົານະ ພຸ້ນແຫຼະ. ເພາະວ່າທາງນີ້ມັນກໍຊິເປັນທາງເຂົ້າ. ເຮົາຊິຕັ້ງໃສລຳວົງ? ລະວັງເດີລູກເດີ ແລ່ນນະ ເວລາແລ່ນນະ ໄອ້ເທບເອີຍ ປູດີໆແດ່ ຜ້ານະ ປູອອກດີໆແດ່. ຈົນຫຍໍ້ຕອນແລ່ນແຕ່ນເບິດ. ໄປ ໄປຫາເຮັດກິນຕໍ່ພີ່ນ້ອງເອີຍ ບາດນີ້. ເອີ ເອົາມາ ເອົາມານີ້ ເຈັບຄໍ. ຂອງໃຜ? ຮະ? ຂອງເດັກນ້ອຍ ຂອງເອນະ. ອໍ ຂອງລູກແບບ ໄວ້ໃຫ້ເຂົາກິນ. ເຈົ້າພາບ ນີ້ຕົວຈິງຂອງຄຸນແມ່ເຈົ້າພາບ. ອັນນີ້ເຈົ້າພາບ ຍ່າກັບປູ່. ງານດອງຫຼານສາວເພິ່ນແຫຼະມື້ອື່ນ. ໂອເຄພີ່ນ້ອງ ດຽວສາວຊິໄປເບິ່ງຕອນອັນນະ ຄົວເຮັດຢູ່ເຮັດກິນບາດນີ້. ຈີນມັນກໍຈະຍິງແຂວໃຫຍ່ຫຼາຍ. ຊອຍຊີ້ນ ຊອຍຊີ້ນ ຊອຍຫອມ ຕຽມງານດອງຫຼານສາວເນາະ ລູກຂອງປ້າແດງ ຝ່າຍຂອງບ່າວບ່າ ປິກກິໂລ ເຄື່ອງຊອຍຊີ້ນ ກິນໃຫ້ເບິ່ງແມ່ຊອຍຈຸນະ. ມຶງເຮັດຄຳໃຫຍ່ຫຼາຍເອນີ້. ຄຳ ຕາກ້ອງບໍ່ໃຫ້ເວົ້າ ເອີ ຕາກ້ອງບໍ່ໃຫ້ເວົ້າ. ມັນຊິອົດໄດ້ບໍ່ ມາພາເວົ້າຢູ່ເນາະ. ຊອຍຈຸຄຳໃຫຍ່ໆແດ່. ເຈົ້າຢາກດັງ ຄຳໃຫຍ່ໆ ມາຊອຍຊີ້ນ. ເອົ້າ ກິນຄຳໃຫຍ່ເນາະ. ແຊບ. ກິນແລ້ວເຂົາ. ສີເມີດໆ ພີ່ນ້ອງປ້ອງປາຍ. ໂອ້ ນ້ອງດາວກໍນັ່ງເບິ່ງເຂົາເຈົ້າພັກຊີ້ນ. ອີ່ມແລ້ວ. ອີ່ມແລ້ວກໍກິນນ້ຳ ແລ້ວໄປຫຼິ້ນລູກ. ຢ່າໃຫ້ອອກຫົນທາງເດີ ບໍ່ອອກຫົນທາງເດີລູກເດີ. ມາເບິດລູກເບິດເຕົ້າ. ໂອ້ ຍັງເຂົ້າຫ້ອງນ້ຳພຸ້ນ ລ້າງມືສາກ່ອນ. ນີ້ນະ ນີ້ນະ ເທບນະ. ຍັງພັກຊີ້ນພີ່ນ້ອງເອີຍ ບັນຍາກາດຍາມກາງຄືນ ພັກຊີ້ນ ຊອຍຊີ້ນ ຕຽມໄວ້ມື້ອື່ນງານນະ. ງານມື້ອື່ນກະມາເຮັດເບິດມື້ແຫຼະ ແຕ່ວ່າຮັບແຂກນະຈະເປັນຍາມມື້ແລງ ຍາມມື້ເຊົ້າກະຈະເປັນແບບສູ່ຂໍ ຂໍຕອນເຊົ້າແຫຼະ ແຕ່ວ່າຮັບແຂກຫັ້ນເປັນຍາມມື້ແລງພີ່ນ້ອງເອີຍ. ຕອນເຊົ້າກໍຈະເປັນພີ່ເປັນນ້ອງ ເປັນຄົນແບບເພິ່ນຢາກມາກ່ອນ ກະຮັບໄປເບິດມື້ຫັ້ນແຫຼະ ມື້ອື່ນກໍໄດ້ ແຕ່ເຊົ້າໆ ເພາະວ່າມັນເປັນງານສູ່ຂໍຜູກຄໍຕໍ່ແຂນມື້ອື່ນເຊົ້າເລີຍ. ງານດອງງານແຕ່ງຫຼານສາວ ພີ່ນ້ອງເອີຍ ມີແຕ່ງານກັບງານ. ເອົ້າ ບໍ່ມີໝ່ອງໄວ້ແລ້ວບາດນີ້. ໂຕນັ້ນຈະເປັນນ້ຳເຂົ້າປຸ້ນ ໂຕນີ້ໝໍ້ຕົ້ມປາ ຕົ້ມໄວ້ ຈັກໝໍ້ເຮີ້ຍ ນ້ຳເຂົ້າປຸ້ນໂຕມື້ນີ້ ຮະ ເຮັດສອງໝໍ້ເວາະ. ງານໃຫຍ່ແນ່ ຕ້ອງໜັກແນ່ແຫຼະ ງານໃຫຍ່ ແມ່ຄົວເມື່ອຍແຫຼະ. ນ້ຳເຂົ້າປຸ້ນເຮົາກໍໄດ້ສອງໝໍ້ ເຮົາຂົ້ວຊ່ຳນີ້ນະ ໄດ້ສອງໝໍ້ບໍ່ເຮີ້ຍ ອັນນີ້ນະ ໝໍ້ດຽວ ອັນນີ້ໝໍ້ໜຶ່ງເບາະ ແລ້ວກໍໝໍ້ທີສອງນະ ຂົ້ວມາອີກເບາະ. ແມ່ນ ໄຟມັນບໍ່ຢາກແຮງເນາະ. ເອີ ມັນບໍ່ກ້າ. ນີ້ເນຍ ເອົາມາໂຕນີ້ ກ້າດີ. ໃສ່ນ້ຳປາແດກບາດນີ້ ຮະ ປ່ຽນກໍຊິເປັນຫຍັງ? ບໍ່ ບໍ່ ຊິເອົາໄປຍ່າງໄວ້ຫັ້ນ ເອົາແນວມາຫັ້ນນະ ເອົາແນວມາຫັ້ນຫາມ. ກຳລັງເຮັດຢູ່ເຮັດກິນ ກະທຶກກັນຢູ່. ເບິ່ງເດີ ແປັບໜຶ່ງ.